ສະບາຍດີ ເຈົ້າ ສະບາຍດີ ສະບາຍດີ ຄັບ ພີ່ໂນດ ມື້ນີ້ເປັນຈັ່ງໃດເນາະ ຫຼັງຈາກມື້ວານທີ່ໄດ້ສຳພາດອ້າຍໂນດ ແລ້ວກະສັງຄົມໂຊຊຽວໃນປະເທດລາວ ແລະ ປະເທດເພື່ອນບ້ານ ເພິ່ນກໍໄດ້ອ່ານຄອມເມັນ ເພິ່ນກໍຢາກມາຮ່ວມ ມື້ນີ້ເປັນຈັ່ງໃດສະພາບງານ ຢາກໃຫ້ອ້າຍໂນດເວົ້າ ກໍຜູ້ຄົນມາມາກມາຍນະຄັບ ກໍກຳລັງທະຍອຍມານະຄັບ ຕອນນີ້ກໍເປັນເວລາ 6 ໂມງກວ່າໆນະ ອາກາດດີມາກນະຄັບ ແລ້ວກໍອາກາດເຢັນມາກ ທຸກຢ່າງລາບລື່ນນະຄັບ ຜົມວ່າດ້ວຍບຸນຂອງ ນະຮະ ບາລະມີຂອງເຈົ້າຊາຍເຊດຖາເນາະ ກໍເປັນວັນສຳຄັນທາງພຸດທະສາສະໜາ ວັນມາຄະວັນນີ້ ເລີກທຸກຢ່າງກໍເລີຍດູດີ ດູລາບລື່ນໄປໝົດຄັບ ແມ່ນ ມື້ນີ້ອີ່ມບຸນກັນທົ່ວໜ້າເນາະ ອັນນີ້ລືມແນະນຳ ອັນນີ້ກໍເອື້ອຍມາຊາເນາະ ທຸກຄົນຊິ ກໍມາດ້ວຍນະ ປີທີ່ແລ້ວກໍມານະ ແມ່ນລະ ຖືວ່າປີທີ່ແລ້ວເອື້ອຍມາຊາກໍມາ ປີນີ້ເພິ່ນກໍມາ ຖືວ່າກັບມາດ້ວຍຄວາມອີ່ມບຸນ ເຫັນຕົວຈິງເພິ່ນຖືວ່າງາມຫຼາຍເນາະ ຮູ້ຈັກພີ່ນ້ອງຊາວລາວທັງໝົດ ມາເຍອະແຍະມາກ ປີນີ້ໃຫຍ່ກວ່າປີທີ່ແລ້ວອີກ ເຈົ້າ ປີກ່ອນຄືວ່າມີ 500 450 450 ປີນີ້ 1500 ເຈົ້າ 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 ມື້ນີ້ກໍຖືວ່າດຽວຊິພາໄປເບິ່ງບັນຍາກາດອ້ອມໆເນາະ ຫຼັງຈາກທັກທາຍອັນນ່າອ້າຍໂນດແລ້ວ ດຽວຊິພາໄປເບິ່ງບັນຍາກາດອ້ອມໆ ວ່າບັນຍາກາດກຽມພິທີເນາະ ດຽວຂໍໄປທາງນັ້ນເດີ ຂອບໃຈເດີ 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 ດຽວຂ້າພະເຈົ້າຊິພາໄປເບິ່ງບັນຍາກາດອ້ອມໆເນາະ ວ່າການກະກຽມງານເປັນຈັ່ງໃດ ຫຼືວ່າອັນນັ້ນເປັນຈັ່ງໃດ ເຊິ່ງຢູ່ດ້ານຫຼັງນີ້ທີ່ຂ້າພະເຈົ້າໄດ້ເຫັນເນາະ ກໍຈະມີມວນຊົນຈາກທັງທີ່ຢູ່ພາຍໃນ ແລະ ຢູ່ຕ່າງປະເທດ ປະເທດເພື່ອນບ້ານກໍມາຮ່ວມຫຼາຍເນາະ ເຊິ່ງມື້ນີ້ກໍເປັນມື້ໜຶ່ງທີ່ວ່າ ອັນນ່າ ສູນລວມຈິດໃຈຂອງຄົນລາວອີກມື້ໜຶ່ງເນາະ ກໍຄືບໍ່ເຄີຍມີເນາະ ສຳລັບທີ່ວ່າໃສ່ບາດ ມີພະພິກຂຸສົງເຖິງ 1500 ອົງເລີຍທີດຽວເນາະ ຕອນນີ້ ຂ້າພະເຈົ້າກໍໄດ້ຢູ່ ແລ້ວກໍໄດ້ມາພາເບິ່ງເນາະ ສຳລັບທຸກຄົນທີ່ຕິດຕາມກູ້ໂຊຊຽວໄລ ກໍຄືຈະໄດ້ເຫັນງານບຸນປະເພນີ ແລ້ວກໍວິຖີຊີວິດຂອງຄົນລາວເນາະ ກໍຄືທຸກຄົນໄດ້ເຫັນແຫຼະ ວ່າຂ້າພະເຈົ້າຕື່ນມາແຕ່ 5 ໂມງເຊົ້າເນາະ ຫຼືວ່າເພື່ອມາກະກຽມເບິ່ງ ດຽວພາໄປເບິ່ງດ້ານນັ້ນ ຊິມີພະພິກຂຸສົງທີ່ວ່າມາຮ່ວມງານເນາະ ດ້ານນີ້ກໍຊິແມ່ນບ່ອນພິທີການທີ່ເພິ່ນກາບໄຫວ້ ທຸກທ່ານຈະເຫັນເນາະວ່າມີພະພິກຂຸສົງທີ່ເພິ່ນມາຢູ່ ສ່ວນຢູ່ດ້ານນັ້ນເນາະ ດ້ານນັ້ນກໍຊິແມ່ນເລື່ອງຂອງພະພິກຂຸສົງທີ່ມາຈາກຫຼາຍວັດເນາະ ແລ້ວກະທີ່ຢູ່ພາຍໃນນະຄອນຫຼວງນີ້ແຫຼະເນາະ ຕາມທີ່ຂ້າພະເຈົ້າຖາມ ແລ້ວກະຊິມີພະທີ່ມາຈາກປະເທດເພື່ອນບ້ານນຳທີ່ເຂົ້າຮ່ວມເນາະ ທີ່ວ່າມື້ນີ້ກໍຊິເປັນມື້ໜຶ່ງເລີຍທີ່ວ່າຊິຮູ້ເລີຍວ່າມັນຊິເປັນປະຫວັດສາດທີ່ຈະໄດ້ເກັບພາບມວນຊົນທີ່ວ່າຫຼາກຫຼາຍເນາະ ສະນັ້ນທຸກຄົນກໍຖ້າຕິດຕາມກັນເບິ່ງເນາະວ່າ ອັນນ່າ ພິທີງານຈະເລີ່ມຕອນປະມານ 7 ໂມງເນາະ ຂ້າພະເຈົ້າກໍຊື່ວ່າຊິໃຫ້ເຫັນ ດຽວຂ້າພະເຈົ້າຊິເຂົ້າໄປນັ່ງປະຈຳການ ແລ້ວກະຊິຖ່າຍຮູບ ແລ້ວຊິພະຍາຍາມອັບເດດໃຫ້ທຸກຄົນເບິ່ງເນາະ ໃຫ້ທຸກຄົນໄດ້ເບິ່ງກັນ ໃຊ່.